ະຍາຍາມຂຶ້ນເກມທາງດ້ານຂວາເນາະ ໄດ້ແລ້ວກໍຄອດເຂົ້າມາ ມີໂອກາດແລ້ວ ເອົ້າ ຍິງ ໂອ້ ໂຕ ຍິງໄປຕຳແຂນຜູ້ຫຼິ້ນກອງຫຼັງຂອງບໍລິຄຳໄຊ ໂອ້ ຈຸດໂທດເລີຍເນາະ ກຳມະການບໍ່ລັງເລເລີຍ ກຳມະການຕັດສິນເນາະ ທ່ານສົມພົງ ແສງອະລຸນ ຊັດເຈນເນາະ ທຸກຄົນໃນສະໜາມ ທຸກຄົນໃນຈໍຖ່າຍ ຈຸດໂທດເນາະ ລໍຖ້າຕິດຕາມເບິ່ງການຍິງຈຸດໂທດ ໂອ້ ເປັນກັບຕັນທີມໝາຍເລກ 13 ນິວັດ ບຸດຕະສິງ ກັບຕັນທີມຂອງແຂວງຊຽງຂວາງ. ຈຸດໂທດ ນິວັດ ແຂວງຊຽງຂວາງ ຍິງ ໂອ້ ຮຽບຮ້ອຍ ໂອ້ ສວຍງາມເນາະ ຈຸດໂທດຂອງແຂວງຊຽງຂວາງ ເອົາແລ້ວ ຂຶ້ນນຳແລ້ວ 1 ປະຕູຕໍ່ 0. ນາທີທີ 3 ໂອ້ ຍັງ ອ້າວ ຈຸດໂທດ ໂອ້ໂຫ ເສຍຈຸດໂທດ ໂອ້ ຈັງຫວະຍິງສອງສາມຄັ້ງແຕ່ບໍ່ເຂົ້າ ແຕ່ວ່າມາເຂົ້າທາງຂອງຜູ້ຫຼິ້ນບໍລິຄຳໄຊ ແຕ່ວ່າຜູ້ຫຼິ້ນກອງຫຼັງຂອງຊຽງຂວາງພາດເອງເນາະ ໄປຕັດເກມ ຫຼືວ່າໄປເຕະເອົາຂາຜູ້ຫຼິ້ນຂອງບໍລິຄຳໄຊລົ້ມຢູ່ໃນເຂດໂທດ ຈຸດໂທດທັນທີເນາະ ຕັດສິນຊັດເຈນຖືກຕ້ອງ ກຳມະການຕ້ອງເຄລຍພື້ນທີ່ໃຫ້ມັນລະອຽດຊັດເຈນເນາະ ຈັບຕາເບິ່ງຈຸດໂທດຂອງແຂວງບໍລິຄຳໄຊ ຈັງຫວະນີ້ຈຸດໂທດ ຍິງ ໂອ້ ຮຽບຮ້ອຍ ເຂົ້າເນາະ ຕີສະເໝີຈົນໄດ້ເນາະ ແຂວງບໍລິຄຳໄຊ ໄລ່ຕີສະເໝີມາ 1 ປະຕູຕໍ່ 1. ເອົາລະ ທຸກສິ່ງທຸກຢ່າງສະເໝີກັນແລ້ວ ເວລາເທົ່າກັນ ຜູ້ຫຼິ້ນເທົ່າກັນ. ປ່ຽນແກນອອກທາງດ້ານຂວາ ແລ້ວຈັງຫວະນີ້ຊຽງຂວາງ ແຂວງຊຽງຂວາງລຸດມາ ຈັງຫວະນີ້ ໂອ້ ໄປຕັດເກມ ເບິ່ງວ່າກຳມະການຈະເອີ້ນມາແລ້ວວ່າຈະໃຫ້ໃບບັດຫຍັງ ຢ່າງໜ້ອຍມັນເຫຼືອງແລ້ວ ເບິ່ງວ່າຈະເຫຼືອງຫຼືແດງ ໂອ້ ຈັງຫວະນີ້ໄປຕັດເກມ ເຈດຕະນາຟາວເລີຍ ໂອ້ ເປັນໂປຣເຟສຊັນນອລຟາວເລີຍທ່ານຜູ້ຊົມ ແດງແນ່ນອນເນາະ ຈັງຫວະນີ້ ຖືກຕ້ອງແລ້ວ. ຢອດໄປທີ່ໜ້າປະຕູ ໂອ້ ຮຽບຮ້ອຍ ໂອ້ໂຫ ສວຍງາມ ໂອ້ ເປີດໄປຖືກຈຸດຖືກເວລາ ເປີດໄປທີ່ຈຸດນັດພົບພໍດີເລີຍ ໂອ້ 2 ປະຕູຕໍ່ 1 ເນາະ ປະຕູທີ 2 ຂຶ້ນນຳໄດ້ຈາກນັກກິລາໝາຍເລກ 11 2 ປະຕູຕໍ່ 1. ໝາຍເລກ 11 ກໍຄືທາງວຽງແກ້ວ ແສງ ຍາວເລີຍ ຊຽງຂວາງ ເອົາ ຕໍ່ຂຶ້ນມາ ຈັງຫວະນີ້ມີໂອກາດແລ້ວ ຊຽງຂວາງ ຍິງຈັງຫວະນີ້ ຮຽບຮ້ອຍ ໂອ້ໂຫ ເອົາແລ້ວ ສະກໍໄຫຼ ໂອ້ 3 ປະຕູຕໍ່ 1 ໂອ້ ສວຍງາມເນາະ ຈັງຫວະການປະສານງານຂອງທາງນັກເຕະຈາກດິນແດນແຂວງຊຽງຂວາງເນາະ ນັກເຕະຈາກທົ່ງໄຫຫີນ